ນ້ອງທາງເຈົ້າອີກບໍ່? ແມ່ນເດ້ ບໍ່ດີ ພີ່ນ້ອງທາງແມ່ເຈົ້າພຸ້ນອີກບໍ່? ແມ່ນ. ທາງແມ່ລາວຫັ້ນເດ້ ທາງແມ່ລາວນັ້ນ. ແມ່ນແລ້ວເນາະ. ແມ່ນ ທາງແມ່ນ້ອງປາຍ ມາເປັນພີ່ນ້ອງທາງເມຍອີກ ບາດ ທາງເມຍອີກບາດ. ມີແຕ່ ໃຫຍ່ລະ ແຕ່ວ່າເວົ້າຫຍັງໜ້ອຍໜຶ່ງກໍງອກ ເວົ້າຫຍັງໜ້ອຍໜຶ່ງກໍງອນຫັ້ນນະ ວ່າຊິຈັ່ງໃດ. ກາຍເປັນທຳໃຫ້ເບື່ອເນາະ ທຳໃຫ້ເບື່ອ. ໂອ້ ແມ່ນແລ້ວຊະເນາະ. ລາວເວົ້າແນວນັ້ນ ລາວເວົ້າ. ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນກະຖາມເຂົ້າມາຢູ່ພີ່ນ້ອງເນາະ ມື້ນີ້ກໍຖືໂອກາດເນາະ ທາງນ້ອງສຸຂີ ມື້ນີ້ທາງບ່າວເຜິ້ງເພິ່ນມີງານຈັດລ້ຽງທາງນ້ອງໆເພິ່ນເນາະ ກໍເລີຍນ້ອງສຸຂີກໍເລີຍມານີ້ແຫຼະພີ່ນ້ອງ ກໍເລີຍຢາກມາຖາມມາພູດມາຄຸຍກັບທາງນ້ອງເພິ່ນກ່ອນເນາະ ເພາະວ່າທາງບ່າວແຊງກໍຊິໄດ້ເດີນທາງເມືອບ້ານກ່ອນຈັກສອງມື້ ເພາະວ່າເມືອຮ່ວມສະແດງຄວາມຍິນດີກັບທາງອ້າຍໃຫຍ່ພີ່ນ້ອງເນາະ ຜູກຄໍຕໍ່ແຂນຜົວແກ້ວເມຍທິບ ເມືອຈັກມື້ສອງມື້ ກໍເລີຍມາຖາມເບິ່ງນ້ອງສຸຂີກ່ອນເນາະ ເມືອນຳບໍ່ເນາະມື້ນີ້ເນາະ ທາງຜູ້ສາວພີ່ນ້ອງເນາະ. ໂອ້ຍ ເອົາເນາະ ທັກທາຍສະບາຍດີພີ່ນ້ອງ ຍາມຄ່ຳຍາມແລງ ສະບາຍດີແມ່ຕູ້ເດີ. ສະບາຍດີລູກເອີຍ. ເນາະ ໂດຍ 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 ສະບາຍດີ. ເອົາ ເຊ ຜູ້ບ່າວເຮົາໄດ້ຫຍັງກິນນີ້? ມັງກອນ. ເອົາ ດຽວ ເຮັດໃໝ່ກ່ອນ. ທາງບ່າວເຜິ້ງເພິ່ນເຮັດຫຍັງກິນຫັ້ນນະ? ຊື້ອັນນັ້ນ ເສັ້ນ ແລ້ວກໍລູກຊີ້ນ. ເປັນພວກນ້ຳຈິ້ມຊີ້ນລາດອີ່ຫຍັງນີ້ບໍ່ເນາະ? ໂດຍ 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 ເອົາ ດຽວ ດຽວ ນີ້ພີ່ນ້ອງ ຊິຮ້ອນແຮງ. ໄປນັ່ງຢູ່ພຸ້ນນະເຮົາຈັກໜ້ອຍເນາະ ໄປ ນັ້ນແດ່ຈັກໜ້ອຍ ນັ່ງລົມກັບນ້ອງເພິ່ນກ່ອນພີ່ນ້ອງເອີຍ. ອັນເມືອບ້ານເບິ່ງຫັ້ນກະຫຼິ້ນແຫຼະພີ່ນ້ອງເອີຍ ກັບນ້ອງເພິ່ນແຫຼະ ໄປນຳກັນເນາະ ແຕ່ວ່າບໍ່ມີເວລາຖ່າຍຄລິບ. ຢູ່ນີ້ກໍໄດ້ນ້ອງເອີຍ. ຢູ່ນີ້ບໍ່? ນີ້ກໍໄດ້ ຂ້າງໆນີ້. ອັນນີ້ຂອນໄມ້ມ່ວງເຮືອນເຈົ້າບໍ່ນີ້ນະ? ໂດຍ. ດຽວໆ ອ່ະ ນັ່ງຫັ້ນກໍໄດ້. ໂອເຄ ເອົາ ພີ່ນ້ອງເອີຍ ດຽວຂໍອະນຸຍາດຕັ້ງກ້ອງກ່ອນ. ແມ່ນຫຍັງບາດນີ້? ຜູ້ໃດໃຫ້ລະ? ບັກໄກ່. ໃຊ້ອັນທາງລຸງເດ້ຊະນ້ອງ. ລາວໄປລະ. ເບິ່ງກ່ອນຊະພີ່ນ້ອງເອີຍ ຫາໝ່ອງນັ່ງກ່ອນ. ອຶບໆ ດຽວນີ້ເຈົ້າກໍຍັງຢູ່ໂຮງງານພຸ້ນບໍ່ ດຽວນີ້ກະ? ຢູ່ຊື່ໆ ມີແຕ່ນອນ. ເສື້ອຢູ່ນັ້ນເດ້. ໂດຍ ຂໍອະນຸຍາດເດີພີ່ນ້ອງເດີເນາະ ມາພູດຄຸຍນຳກັນເນາະ ນ້ອງສຸຂີ ຊື່ຈິງບໍ່ ຊື່ສຸຂີນີ້? ແມ່ນ ສຸຂີ. ເອົາ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງພີ່ນ້ອງເນາະ. ອັນນີ້ກະ ຄັນຊິເວົ້າກະຄູ່ຈິ້ມກະແມ່ນ ແລ້ວກະຄວາມຜູກພັນກະແມ່ນເນາະ ເພາະວ່າທາງນ້ອງເພິ່ນເມືອຊ່ວງບຸນໃຫຍ່ ບຸນສົງການ ແລ້ວກະເຫັນນິໄສໃຈຄໍທາງນ້ອງເພິ່ນກະໂອເຄເລີຍພີ່ນ້ອງເອີຍເນາະ ບໍ່ແມ່ນເປັນຄົນແບບໂຄໂລງໂຄງເຄງ ຮຽບຮ້ອຍດີເນາະ. ກໍເລີຍທຳໃຫ້ທາງອັນປ້າທາງຢູ່ບ້ານພຸ້ນກໍຢາກຕິດຕາມທາງນ້ອງເພິ່ນພີ່ນ້ອງເອີຍ ຕອນນີ້ກໍມີແຕ່ໂທມາ ແຕ່ວ່າຄູ່ຈິ້ມກັບທາງນ້ອງປາຍເນາະ ທາງຜູ້ສາວເນາະ. ບໍ່ໄດ້ລົມກັນໄດ້ເລີຍສາມມື້. ບໍ່ໄດ້ຕິດຕໍ່ຫາກັນບໍ່ນ້ອງດຽວນີ້? ບໍ່. ເອົ້າ ເປັນຈັ່ງໃດ ແບບເພິ່ນບໍ່ໄດ້ຕິດຕໍ່ມາບໍ່ ຫຼືວ່າເຈົ້າບໍ່ໄດ້ຕິດຕໍ່? ນ້ອງຕິດຕໍ່ໄປ ເຂົາບໍ່ຮັບ. ບໍ່ຮັບ. ໄດ້ບາດນີ້ເນາະ. ມື້ວານນີ້ກໍມາຫຼິ້ນຢູ່ເຮືອນອ້າຍຢູ່ໃດ໋. ບໍ່? ຕອນແລງເພິ່ນກັບແມ່ນ້ອງເປວຢູ່ ນັ່ງຫຼິ້ນນຳກັນນັ້ນແຫຼະ. ລອງແຊັດໄປເບິ່ງຢູ່ຫາຕອນນີ້ຫາ. ແຊັດຢູ່ບໍ່ລົດ? ແຊັດແລ້ວບໍ່ຕອບ. ບໍ່ຕອບຕິ? ໂທໂລດນະ. ສາມສາຍ. ໂທ ອ້າຍເບົາລີເພິ່ນມາມື້ວານນີ້ກໍໂທຢູ່ ລາວບໍ່ຮັບ. ເພາະວ່າເຂົາວຽກອາບນ້ຳ. ເປັນຈັ່ງໃດເນາະ? ຫຼືວ່າເປັນນຳເຟສບຸກບໍ່ຈັກເນາະ ບາງເທື່ອໃນເຟສບຸກນີ້ກໍຄືມັນຊິເປັນຄືຂອງອ້າຍບາງຫັ້ນກັນ ອັນເວລາໂທໄປຮັບບໍ່ໄດ້ເດ້ ມັນໃຫ້ກອກຂໍ້ມູນຫຍັງສັກຢ່າງນະ ແຕ່ຕອນນີ້ນະກັບເຟສບຸກກໍກັບມາໄດ້ປົກກະຕິແລ້ວ. ໂທໄປກໍບໍ່ຮັບເນາະ. ຢ້ານລາວເຂົ້າວຽກ. ເປັນຈັ່ງໃດເມືອບ້ານລ່າສຸດ ເມືອຄັ້ງແລກ ມ່ວນຢູ່ບໍ່ເນາະ? ມ່ວນ. ລາວຕັບໃໝ່ຫຼາຍເຕີບຢູ່ດອກເນາະ. ຍິງຕັ້ງແຕ່ບຸນບັ້ງໄຟພຸ້ນພີ່ນ້ອງເອີຍ ແລ້ວກໍບຸນສົງການເລີຍເນາະ. ໂດຍ. ດີຢູ່ ເປັນຫົກມື້ບໍ? ຫົກມື້ຫ້າມື້ ຫົກມື້ຫ້າມື້ເນາະ. ແມ່ນວ່າຊິມາຖາມໄດ້ເມືອນຳຢູ່ບໍ່? ວ່າຊິເມືອບ້ານໄດ້ມື້ອື່ນ ເມືອຈັກສອງມື້. ຮະ? ເມືອຈັກສອງມື້ກໍເດີນທາງມາ ຫາກບໍ່ໄດ້ເຫິງດອກ. ບໍ່ມີຮອດເງິນຊິໄປ. ກໍວ່າແລ້ວ ເວົ້າເງິນໃນການເດີນທາງເນາະ. ເຮົາເມືອນີ້ກໍຕ້ອງໃຊ້ເງິນພີ່ນ້ອງເອີຍ ໄດ້ຈ່າຍ. ເນາະ ເວົ້າໜັກ ແຕ່ບໍ່ເຊັງນີ້ກໍຍັງໜັກເດ້ພີ່ນ້ອງ ເລື່ອງນ້ຳມັນ ເລື່ອງນ້ຳມັນເຄື່ອງຖັງຢູ່ຈັກຊິແນວໃດນີ້ກະ ເດືອນຍັງບໍ່ທັນໄດ້ອອກຢູ່ ບິດຊ້າຍບິດຂວາຢູ່ດຽວນີ້ນີ້. ກໍເລີຍໃສ່ແວ່ນຕາກໍແບບລັບໆລອບໆແດ່ດຽວນີ້ນີ້. ປະມານນັ້ນໄດ໋ພີ່ນ້ອງ ຄົນເຮົາມັນຊິຢູ່ປະມານນັ້ນ ຄັນວ່າມັນມີແນວນະ. ໄປຊິເມືອວຽກອ້າຍຜູກແຂນກິນດອງຈັກສອງມື້ ອ້າຍໃຫຍ່ຢູ່ບ້ານ ລຸງນະ ຄັນຊິວ່າ ເຂົາເຈົ້າເອົາອັນຜູກແຂນເອົາເມຍໃໝ່ ກໍເລີຍເມືອຮ່ວມກ່ອນ ແລ້ວກໍຈັ່ງຊິຂຶ້ນມາເຮັດວຽກຄືເກົ່າຫັ້ນແຫຼະ. ແຕ່ວ່າອັນນີ້ແມ່ນ້ອງເປວເວົ້າກີ້ນີ້ ຄືວ່າຊິລົງໄປໄທແລ້ວ ບໍ່ແມ່ນບໍ່? ລາວຄຸຍກັບເຈົ້າແນວໃດສາ ທາງນ້ອງໄພ? ຍັງບໍ່ມີເງິນເຮັດບັດ. ບໍ່ໄດ້ລົງບໍ່? ຄັນລົງມີແຕ່ໄປເຮັດວຽກ. ຫາວຽກເຮັດຢູ່ນັ້ນ. ບໍ່ຕ້ອງເຮັດບັດສະປອດແລ້ວເນາະ. ໂດຍ ຊິໃຊ້ເງິນນະ. ຄ່າໃຊ້ຈ່າຍນະ ເດີນທາງເນາະ. ອັນທາງຜູ້ສາວເດ້ສະ ລົມນຳກັນນີ້ ລາວຊິລົງໄທມື້ໃດສະ? ເຈົ້າບໍ່ໄດ້ຖາມລາວບໍ່? ຖາມແລ້ວຕອນນັ້ນ ວັນທີ 20 ແຕ່ລາວບໍ່ໄດ້ລົງ ກໍບໍ່ໄດ້ແຊັດສາມມື້. ບໍ່ໄດ້ແຊັດຕອບມາເລີຍເນາະ. ນ້ອງກໍບໍ່ໄດ້ແຊັດໄປແລ້ວ ໂທກໍບໍ່ຮັບ ບໍ່ແຊັດໄປ. ກໍບໍ່ຕິເດ້ເນາະ ເຮົາແຊັດໄປແລ້ວບໍ່ຕອບມາ ເຮົາກໍອາຍຄືກັນເດ້ເນາະ. ໂດຍ. ກໍເລີຍບໍ່ດີພີ່ນ້ອງເອີຍ ມາເລີຍ. ເອົາ ບໍ່ເປັນຫຍັງ ຄັນວ່າມີໂອກາດກໍຈົ່ງລົງໄປຢ້ຽມຢາມຫຼິ້ນນຳກັນອີກເນາະ. ໂດຍ. ບ້ານເຮົາກໍສະບາຍ ສະດວກສະບາຍດອກພີ່ນ້ອງ ເປັນຄົນກັນເອງ. ມ່ວນດອກ. ແຕ່ວ່າທາງເຈົ້ານີ້ຍັງບໍ່ໄດ້ເມືອເຮືອນອ້າຍຈັກເທື່ອເດ້ເນາະ. ຍັງບໍ່ທັນໄດ້ເຂົ້າຈັກເທື່ອບໍ່? ມີແຕ່ເຂົ້າເອົາຕູ້. ເຂົ້າແຕ່ເອົາຕູ້ ແມ່ນບໍ່? ຕົວນັ້ນບໍ່? ເປັນອ້າຍນະ. ເຂົ້າເອົາຕູ້ ຕິດກັບເຮືອນປ້າບຸນສາລະວັນນັ້ນເດ້. ໂດຍ. ຢູ່ລຸ່ມໄປເດ້ ກໍໄມ້ບ້ານ. ມີແຕ່ເຂົ້າເອົາຕູ້. ຕົວນັ້ນເດ້ເນາະ. ບັດຕອນເຂົາຢາກຫຼິ້ນມື້ສຸດທ້າຍນະ ນ້ອງເມືອ. ແມ່ນແຫຼະພີ່ນ້ອງ. ເມືອກໍມາຮອດເຮືອນປະມານ 3 ໂມງບໍ 3 ໂມງແລງ 3 ໂມງ 4 ໂມງ. ປະມານນີ້ເນາະ. ແຕ່ວ່າຕອນນີ້ນັ້ນເຈົ້າກໍຢູ່ກໍບໍ່ໄດ້ອັນມີວຽກເຮັດຕອນນີ້ເນາະ. ບໍ່ມີ ຢູ່ນອນຊື່ ໆ. ຕາຍເນາະ. ເຂົາມາໃຫ້ເງິນ. ມັນບໍ່ມີວຽກເຮັດ ເພິ່ນກໍບໍ່ເອົາເງິນໃຫ້ແລ້ວເນາະ. ວ່າມີວຽກເຮັດເພິ່ນກໍເອົາເງິນໃຫ້ ຄືວ່ານະ. ກໍຫາວຽກນີ້ກໍຍາກໆແດ່ເນາະ. ໂດຍ. ຊິໄດ້ ຢູ່ແຖວສະຫວັນພຸ້ນເດ້ຊະເນາະ. ມີຄົນພີ່ນ້ອງເຄີຍຢູ່ເຮັດນີ້ບໍ່ ແຖວສະຫວັນ ຕົວເມືອງສະຫວັນນະເຂດ? ບໍ່ມີ. ຄົນແຖວບ້ານນີ້ເຄີຍເຮັດງານແຖວນັ້ນມີບໍ່? ສ່ວນຫຼາຍກໍມີແຕ່ເຮັດ ເຂົາເຈົ້າເຮັດແຕ່ແຖວນີ້ເນາະ. ໂດຍ ເຮັດໄຮ່ເຮັດນາ ເຮັດໄຮ່ສ່ວນຫຼາຍນາກໍບໍ່ມີ. ເຮັດໄຮ່ເຮັດສວນເຮັດຮົ້ວຫຍັງຕ່າງໆແຫຼະເນາະ. ບຸລີ ຊິໄຫ້ແລ້ວນີ້. ໄວແລ້ວນີ້ລາວວ່າ ໂທໄປແຊັດໄປທະລາຍຊາຍກໍບໍ່ຮັບ ຕອບບໍ່? ຍັງບໍ່ຕອບ ໃຊ້ໄປເອົາໂທລະສັບມາເບິ່ງ. ບໍ່ ນ້ອງກໍບໍ່ໄດ້ແຊັດຫຼາຍຢ່າງ. ວ່າລະອາຍມັນ. ແຕ່ວ່າຄິດຮອດຢູ່ບໍ່? ເຈົ້າຄິດຮອດລາວຢູ່ບໍ່? ຄິດຮອດຢູ່ ລາວບໍ່ແຊັດມາແລ້ວ ເອີຍ. ເຮົາກໍທໍ້ເນາະ. ທາງນີ້ແຊັດໄປ ບັດທາງນັ້ນບໍ່ແຊັດມາ ບັດມັນກໍຄິດແນວໜຶ່ງແລ້ວເນາະ. ເຈົ້າວ່າລາວແຊັດມາແລ້ວບໍ່ຈັກ? ໂທຖາມປ້າດູ. ບໍ່ ປ້າກໍໂທກໍບໍ່ຮັບແລ້ວ ຈັກເປັນຫຍັງ. ບໍ່ ເຫັນເພິ່ນຄຸຍກັນຢູ່ຄືນນີ້. ບໍ່ ລ່າສຸດກີ້ນີ້ນະ ຍິນແມ່ເປວ່າ ເອົ້າ ລາວໄປໄທແລ້ວເດ້. ໃຜ? ລາວໄປໄທແລ້ວເດ້ ໄປມື້ນີ້ໃດ໋. ໄປມື້ນີ້ບໍ່? ໄປມື້ນີ້ ແມ່ນ. 21 ເດ້ ໄປມື້ນີ້. ຕະກີ້ວ່າຊິໄປແຕ່ວານນີ້ ແມ່ນ. ອ້າວ ຊະເນາະ ໄປໄທກໍຕ້ອງມີສັນຍານເດ້ເນາະ. ຢ້ານບໍ່ທັນປ່ຽນຊິມບໍ່? ຢ້ານຍັງບໍ່ທັນປ່ຽນຊິມກໍມີ ເນາະ. ເຮັດມືດແນວໃດພີ່ນ້ອງເນາະ. ຕາຍຄັກ ບັດນີ້ຜູ້ສາວໄປໄທແລ້ວ. ໄປແລ້ວ ໄປແລ້ວ ໄປມື້ນີ້ ເດີນທາງມື້ນີ້ເນາະ. ແມ່ນໆໆ. ຫາກວ່າກໍເດີນທາງໄປ ຄັນວ່ານັ້ນເຮົາກໍແຊັດໄດ້ຢູ່ເນາະ ຄັນວ່າລາວ ມັນກໍໄດ້ ມັນກໍໄດ້ຢູ່ ຄັນວ່າຕິດຕໍ່ເນາະ. ແຕ່ວ່າຄືເຫັນເພິ່ນເບິ່ງຄລິບຂ້ອຍຢູ່ຄືນນີ້ ຂ້ອຍນັ່ງຄຸຍກັບນ້ອງເພິ່ນວານນີ້ເດ້ ແມ່ນລະວະ? ບໍ່ແມ່ນ ອັນຜູ້ສາວນັ້ນ ຜູ້ສາວນັ້ນເບິ່ງຄລິບເຈົ້າ. ພໍດີມານັ່ງນີ້ກ່ອນໄປ ທີ່ອ້າຍຄຸຍກັບເຈົ້າວານ ນີ້ເດ້. ພໍດີມານັ່ງນີ້ກ່ອນ ນັ່ງນີ້ກ່ອນ ອ້າຍນັ່ງນີ້. ອັນນີ້ນະ ໂອ້ຍ ເນາະ ເປັນໄດກໍ? ອ້າວ ເຈົ້າກໍເບິ່ງກວ່າຄລິບບ້ານະ ຄລິບບ້ານະ ຄລິບແມ່ນ້ອງເປວນະ. ເຫັນຢູ່ ເຫັນແຕ່ວ່າ ເຫັນວ່າຊິຂ້າມໄປໄທແລ້ວ ວ່າຊັ້ນ. ສະບາຍດີເດີພີ່ນ້ອງເດີ ສະບາຍດີ. ລາວວ່າລາວບໍ່ວ່າງ ລາວວ່າ ລາວເຮັດວຽກເຮືອນ ເຮັດວຽກເຮັດເຮືອນວຽກຊານຫັ້ນນະ. ລາວເບິ່ງຄລິບ ກໍເລີຍບໍ່ໄດ້ຕອບເນາະ ກໍເລີຍບໍ່ໄດ້ຕອບ. ເພາະວ່າເພິ່ນເປັນຄົນທີ່ແບບວ່າ ແມ້ແຕ່ເອື້ອຍໂທຫາກໍບໍ່ຄ່ອຍຮັບເດ້. ເອື້ອຍແທ້ໆກໍບໍ່ຄ່ອຍຮັບສາຍ ຍາກ ໂທຍາກ ຕິດຕໍ່ຍາກ ບໍ່ຮູ້ວ່າເປັນຫຍັງ. ຄ້າຍໆຄົນບໍ່ຄ່ອຍຫຼິ້ນໂທລະສັບ ຂ້ອຍເບິ່ງຊົງ. ຄົນແບບວ່າບໍ່ຄ່ອຍໄປໃສມາໃສກໍຢາກວ່າງກ່ອນນະເນາະ. ຢາກປະ ຢາກປະ ມັນບໍ່ຄືຊຸມເຮົານະ ຄືເບົາລີນີ້ ແທບຈະວ່າຕະຫຼອດຫຼິ້ນໂທລະສັບ. ເຖິງວ່າເຮັດງານຢູ່ກໍຢ່າ ແຕ່ວ່າຈັກເບິດ ປັບໆໆໆນະ ຄົນຜູ້ນັ້ນຜູ້ນີ້ສົ່ງມາຫັ້ນນະ. ປະມານນັ້ນ. ເດີນທາງລົງກຸງເທບມື້ນີ້ເນາະ. ໄປກຸງເທບມື້ນີ້ ກຸງເທບມື້ນີ້. ໂອ້ ຕາມຂ້ອຍເບິ່ງນ້ອງເພິ່ນຫັ້ນ ເພາະວ່າແບບເປັນຄົນທີ່ແບບວ່າບໍ່ຄ່ອຍໃຫ້ໃຜຈຸກຈິກ ປະມານນັ້ນແຫຼະ. ແມ່ນ ຄຸຍກໍຄືຄຸຍນະ. ແຕ່ຜູ້ນ້ອງຜູ້ນີ້ເພິ່ນວ່າຄືວ່າມັນດົນໂພດເນາະ ເປັນມື້ສອງມື້ຈັ່ງຕອບລາວ ແມ່ນບໍ່ນະ? ຜູ້ນີ້ເພິ່ນຄິດໄວ້ແນວນີ້ ອັນນີ້ນະ ວ່າບໍ່ຈຸກຈິກກໍຄືວ່າໂພດຫັ້ນນະ. ມັນກະໃຊ້ເວລາກໍຫຼາຍມື້ຢູ່ຕິ ຄືບໍ່ເຫັນຕອບເຮົາເນາະ ກໍບໍ່ຕິຄືກັນແລ້ວອະ. ຄັນວ່າເຮັດວຽກກໍບອກແດ່ເປັນຫຍັງຫັ້ນນະ. ຜູ້ນີ້ເພິ່ນຄິດໄປແບບນີ້ ຂ້ອຍເຮັດວຽກກ່ອນເດີ ແລ້ວຈັ່ງ ວຽກບາກວຽກຈັ່ງແຊັດຫາເນາະ ແຊັດຫາຫັ້ນນະ. ຜູ້ນີ້ເພິ່ນເວົ້າໄປແນວນີ້ ເວົ້າໄປແບບນັ້ນ ວ່າກັນເນາະ. ຕິດຕາມຢູ່ ແຕ່ວ່າບໍ່ມີໂອກາດໄດ້ຖາມທາງນ້ອງເພິ່ນ ເມືອບ້ານນັ້ນກະຄາວຽກພີ່ນ້ອງ ແລ່ນພຸ້ນແລ່ນພີ້ຢູ່ ຄືຢູ່ໃດເນາະ. ແມ້ແຕ່ເຟສລາວຂ້ອຍກໍຍັງບໍ່ໄດ້ມີເດ້ ສະບາຍ ບໍ່ໄດ້ມີ ເບົາລີກໍບໍ່ໄດ້ມີ ບໍ່ໄດ້ເຟສນ້ອງ ບໍ່ໄດ້ຄ່ອຍລົມກັນ ມີແຕ່ຫາກັນລົມບາງມາ. ນ້ອງນຸ່ງກໍຢູ່ຄົນລະເຮືອນຄືກັນກັບບໍ່ຊຽງນີ້ແຫຼະ. ແມ່ນ ນ້ອງເພິ່ນກໍຢູ່ແຕ່ເພິ່ນຫັ້ນນະ ຢູ່ໃຜຢູ່ມັນ ນອກຈາກມີວຽກມີງານແລ້ວຈັ່ງຊິໄດ້ເຫັນກັນ. ເປັນຫຼານຂອງທາງບໍ່ຊຽງເອງ ເປັນຫຼານຂອງທາງນ້ອງ ນ້ອງຂອງທາງລູກພີ່ລູກນ້ອງ ທາງນ້ອງປາຍນະ ເປັນຫຼານ ຖ້າລາວເອີ້ນກໍແມ່ນລຸງຫັ້ນນະ ລຸງຊຽງ. ພີ່ນ້ອງທາງເຈົ້າອີກບໍ່? ແມ່ນເດ້ ບໍ່ດີ ພີ່ນ້ອງທາງແມ່ເຈົ້າພຸ້ນອີກບໍ່? ແມ່ນ ທາງແມ່ລາວຫັ້ນເດ້ ທາງແມ່ລາວນັ້ນ. ແມ່ນແລ້ວເນາະ ແມ່ນ ທາງແມ່ນ້ອງປາຍ ແລ້ວມາເປັນພີ່ນ້ອງທາງເມຍອີກ ບາດ ທາງເມຍອີກບາດ ມີແຕ່ພີ່ນ້ອງບໍ່ໄດ້ງ່ອຍ. ພີ່ນ້ອງທາງ ເປັນແນວນັ້ນເນາະ ພີ່ນ້ອງ. ທາງເມຍກໍແມ່ນໄປທາງພໍ່ເຖົ້າທອງຫັ້ນ ຊິໂຄ້ງມາໄວ້ນີ້ ບັດຂ້ອຍບັດເຊື່ອມໂຍງໄປທາງເມຍ ບັດມາພີ້ນະ ເປັນປະມານນັ້ນ. ມັນມີແຕ່ເຫງົ້າດຽວກັນນະ ຄັນຊິເວົ້າກະ ໂອ້ຍ ຂ້ອຍລົງຄລິບໄປວານນີ້ຖະຫຼົ່ມທະລາຍ. ຖະຫຼົ່ມແບບໃດ? ເຈົ້າກໍໄດ້ເບິ່ງແລ້ວຫວາ? ຖະຫຼົ່ມແບບໃດ? ເບິ່ງແລ້ວຫວາ? ເບິ່ງບໍ່? ຍັງ. ອໍ ໂທ້ ຊິເວົ້າກວ່າ ຍັງ ຄົນເຮົາເນາະ ຄັນມັນວາດສະໜາມັນມີຕໍ່ກັນ ມັນກໍໄດ້ກັນ ຄັນບໍ່ໄດ້ກໍແຄ່ນັ້ນແຫຼະ ຈົບ ມັນຊິມີຫຍັງ ຄູ່ຄອງ. ຄອມເມັນແຕກຈະ ເປັນພັນບໍ່? ບໍ່ ບໍ່. ໄປທາງລົບບໍ່ ຄືທາງບວກ? ກະມີຫຼາຍລົດຊາດ ມີຫຼາຍຮູບແບບ ເຈົ້າອ່ານເບິ່ງ. ແລ້ວແຕ່ຄວາມຄິດເນາະ. ແມ່ນ ມີຫຼາຍລົດຊາດ ມີຫຼາຍສະໄຕ. ບາງຄົນກໍບອກວ່າ ສົງສານນ້ອງສຸກີເດ້ ເປັນສາວເຊໂນ ເຮັດໃຫ້ອົກຫັກແລ້ວກໍມີ. ບາງຄົນກໍວ່າ ຄ້າຍໆວ່າມັນຍັງບໍ່ທັນເຂົ້າໃຈກັນ ກໍໃຈເຢັນໆ ຫາກໍຄຸຍກັນກໍມີນະ. ຄັນເຮົາຊິເວົ້ານັ້ນກະ ນ້ອງເພິ່ນຫາກະພົບເຈີກັນນີ້ເດ້ເນາະ. ແມ່ນໆ ຍັງບໍ່ທັນໄດ້ພໍເດືອນຊ້ຳ. ແມ່ນ. ແຄ່ ແມ່ນ ເມືອແລ້ວກໍແມ່ນອັນນີ້ກັນນະພີ່ນ້ອງ. ເອົາແມ່ມາຕົ້ມນະເວີຍ ກໍຊິເອົາລົງຫັ້ນແລ້ວ. ກະຕາມຂ້ອຍເບິ່ງຄລິບນັ້ນ ມື້ຄືນນີ້ນະ ນ້ອງເພິ່ນພັດວ່າ ຄັນຊິເວົ້າວ່າແມ່ນ ຄັນຊິເວົ້າວ່າຮັກວ່າມັກນ້ອງຜູ້ນີ້ເລີຍພັດ ຄືວ່າໃຈງ່າຍໂພດ. ໂຕເພິ່ນເປັນຜູ້ສາວບັດນີ້ນະ ເພິ່ນວ່າ ເປັນຜູ້ຍິງເນາະ. ແມ່ນ ກໍເລີຍແບບຢາກຫຼິ້ນໂຕໜ້ອຍໜຶ່ງ. ຍັງບໍ່ທັນພ້າວຢາກອອກອາການຫຼາຍນະ. ແຕ່ວ່າຄົນເຮົາກໍຢາກເບິ່ງກັນໄປກ່ອນໄດ໋ເນາະ. ແມ່ນແຫຼະ ປະມານນີ້ ແບບວ່າບໍ່ຢາກໃຈເລັວດ່ວນໄດ້ນະ. ແມ່ນນັ້ນແຫຼະ. ເພິ່ນກໍຢາກແບບເກັບໂຕໜ້ອຍໜຶ່ງ ແຕ່ວ່າຄົນມື້ນີ້ຄັນໄດ້ຮັກລະຮັກຈິງໄດ໋. ເອົາອີ່ຫຼີ. ແມ່ນ. ເອົາອີ່ຫຼີ. ຄົນ ຄັນແບບວ່າຄົນເບິ່ງຄົນຄັກຫັ້ນນະ ແຕ່ວ່າໄດ້ມາຢູ່ນຳກັນແລ້ວກໍແມ່ນວ່າຈິງໃຈຫັ້ນນະ. ແບບວ່າຄົນບໍ່ແມ່ນຄົນໃຈງ່າຍນະ ເຮົາເວົ້າງ່າຍໆກະ ຄົນໃຈຄ່ອນຂ້າງຊິແຂງໜ້ອຍໜຶ່ງ ຂ້ອຍເບິ່ງສະບາຍ ຂ້ອຍເບິ່ງເພີນໆໄດ໋. ໄດ້ ຕາມລາວເວົ້າສູ່ຂ້ອຍຟັງຫັ້ນ ຂ້ອຍກໍຖາມໃນຄລິບນັ້ນແຫຼະ ຂ້ອຍຖ່າຍຄລິບ ລາວກໍບອກວ່າ ເຄີຍມີຜູ້ບ່າວມາລົມຫຼາຍ ເຄີຍມີຫຼາຍຄົນແຮງ ມາລົມແລ້ວກໍແບບວ່າ ເວົ້າຫຍັງໜ້ອຍໜຶ່ງກໍງອນ ເວົ້າຫຍັງໜ້ອຍໜຶ່ງກໍນ້ອຍໃຈຫັ້ນນະ ເວົ້າຫຍັງໜ້ອຍໜຶ່ງກໍແບບງອກ ລາວບໍ່ມັກລາວອະ ລາວຢ່າ ບໍ່ຄຸຍ. ແບບຜູ້ຊາຍຫັ້ນບໍ່? ແມ່ນໆໆ ທັງໆທີ່ອາຍຸຫຼາຍແລ້ວ ອາຍຸໃຫຍ່ແລ້ວ ແຕ່ວ່າເວົ້າຫຍັງໜ້ອຍໜຶ່ງກໍງອກ ເວົ້າຫຍັງໜ້ອຍໜຶ່ງກໍງອນຫັ້ນນະ ວ່າຊິຈັ່ງໃດ. ກາຍເປັນທຳໃຫ້ເບື່ອເນາະ ທຳໃຫ້ເບື່ອ. ໂອ້ ແມ່ນແລ້ວຊະເນາະ. ລາວເວົ້າແນວນັ້ນ ລາວເວົ້າແນວນັ້ນດີ ລາວເວົ້າ ຂ້ອຍຖ່າຍຄລິບລາວກັບມື້ນະ ລາວເວົ້າປະມານນັ້ນແຫຼະ. ຄົນນີ້ ຂ້ອຍເບິ່ງຄົນນີ້ຊິມັກຄົນແບບຄົນເປັນຜູ້ໃຫຍ່ ກໍຊິມັກຜູ້ບ່າວ ຫຼືມາເປັນແຟນເປັນຜົວເປັນຫຍັງກັນນະ. ແມ່ນ. ຊິມັກຄົນເປັນນິໄສລຽບຮ້ອຍ ເປັນຜູ້ໃຫຍ່ ນິ່ງໆ ສຸຂຸມໜ້ອຍໜຶ່ງ ຕາມຂ້ອຍເບິ່ງຊົງ ປະມານນີ້ເນາະ. ມັກຄົນກະລັອກກະແລັກກະລ່ອນປ້ອນແປ້ນບໍ່ ວ່າຂ້ອຍເບິ່ງຊົງນີ້ໄດ໋. ກໍຊິປະມານນັ້ນແຫຼະເນາະ. ອີ ໄປເບິ່ງລາວນີ້ອີ ເພາະສະນັ້ນເຈົ້າກໍຕ້ອງນິ່ງໆໄວ້ ນິ່ງໆ ໜ້ອຍໜຶ່ງ ນິ່ງໆ ນິ່ງໄວ້ ສະໄຕລາວວ່າແນວນີ້ເນາະ. ເວົ້າແລ້ວລາວກໍຍິ້ມຫົວແບບນີ້ແຕ່ໃດມາເນາະ ໃຫ້ລາວໜ້າຄຶ້ມລາວກໍບໍ່ຄືແລ້ວເນາະ. ແຕ່ຄືຂ້ອຍກໍບໍ່ໄດ້ເຮືອນ ຂ້ອຍກໍເປັນຄົນ ຂ້ອຍກໍເປັນຂອງຂ້ອຍນະ. ກໍເລີຍເປັນຂ້ອຍ ນິໄສຄົນເຮົາມັນບໍ່ຄືກັນເນາະ. ຍິ້ມບໍ່ໄດ້ໃນອະນາຄົດບໍ່ໄດ້. ຄືຂ້ອຍນີ້ ຂ້ອຍມັນມັກຫົວ ເວົ້າຫຍັງຂ້ອຍກໍຫົວ ມາຫຼິ້ນໄປນະ. ຊິໃຫ້ຂ້ອຍນິ່ງໆ ຄຶ້ມ ມັນບໍ່ໄດ້ ຂ້ອຍກໍເຮັດບໍ່ໄດ້ຄືກັນ ບໍ່ໄດ້ເດ້ ມັນນິໄສໃຜນິໄສມັນເນາະ ນະ. ແຕ່ວ່າຄິ້ວຈຸເລີຍຫະ ຄິ້ວຈຸນີ້ຂ້ອຍໄດ້ຜູ້ໜຶ່ງນີ້ ມັກຈຸໄດ້ຄິ້ວນີ້. ຢາກຮ້າຍໃຜຄືກັນ ຍາມມັນ ບໍ່ຮ້າຍ ບໍ່ຮ້າຍກໍຈຸໄດ້ ບໍ່ດີເດ້ ມັນເປັນສະໄຕຄິ້ວຈຸ ຄິ້ວຈອດກັນນີ້ ເຫັນບໍ່ນີ້ ມັນຊິຍູ້ກັນແບບນີ້ ເຫັນບໍ່ ແບບນີ້. ໂອ້ຍເນາະ ເອົາ ຄິດວ່າຊິມາຊວນນ້ອງເພິ່ນເມືອນຳບໍ່ວະ? ເອີ ເຈົ້າຊິເມືອເດ້? ວ່າຊິເມືອເດີນທາງເມືອມື້ອື່ນວະ. ເມືອຜູກແຂນອ້າຍນັ້ນ ກິນດອງມື້ອື່ນເດ້. ໂອ້ ມື້ອື່ນໄດ້ບໍ່ນະ? ມື້ຮືເນາະ ແຕ່ວ່າມື້ອື່ນຊິເມືອລວມຕອນແລງນຳ ແລ້ວກະຕອນເຊົ້ານະ ຈັກຊິເດີນທາງຂຶ້ນມາໃໝ່. ບາດນີ້ວ່າຜູ້ສາວວ່າລົງກຸງເທບແລ້ວ ໄປໄທແລ້ວ. ໄປແລ້ວ ໄປແລ້ວ ໄປແລ້ວ. ຕາຍ ວ່າພາມາຢ້ຽມຈັກສອງມື້ຈັ່ງຂຶ້ນມານະ. ຈະໄດ້ເຈົ້າຖາມໄໝເຮີ້ຍ? ຮະ? ຖາມໄໝ ໂທຖາມປ້າໄໝ? ແຕ່ວ່າຢູ່ບໍ່ຈັກຕິ? ໂທຖາມເບິ່ງເຮີ້ຍ. ໂທຖາມປ້າໄໝ? ແມ່ນແຫຼະ ບໍ່ຍາກດອກ ໝ່ອງຫຼັບໝ່ອງນອນ ມືດດອກເຮືອນຊານນອນນະ. ໂອ້ ໂທບໍ່ຕິດໄດ້ບໍ່ນະ? ອັນໂທລະສັບເຈົ້າໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ຈຳນ້ອງເປັນອັນນັ້ນ ເອົາ IG ນະ ວ່າຊິເອົາກະ ຍັງບໍ່ທັນໄດ້ໂທຫາ. ຮະ? ມື້ນີ້ບໍ່ໄດ້ລົມກັນເລີຍ. ແມ່ນຫຍັງເກາະ ເຈົ້າວ່າຫຍັງ? IG ເດ້ ເພິ່ນເລີກ IG ກັນ. ມື້ນີ້ບໍ່ໄດ້ລົມກັນຫຍັງເລີຍ. ອໍ ເອົາ IG ເດ້ດຽວນີ້. ເອົາ IG ນີ້ຊື່ໆເນາະ. IG ຄຸຍກັນ ແຕ່ເຟສບໍ່ໄດ້ໄດ້ເຟສກັນວ່າ. ຄ້າຍໆວ່າໂທລະສັບເສຍນະມື້ນັ້ນນະເນາະ ຈັງຫວະອັນທາງນ້ອງເພິ່ນນີ້ເຫັນຢູ່ມື້ນະ ໂທລະສັບເສຍວ່າຊັ້ນ. ເອົາ ຈັ່ງວ່າກັນສາບານນີ້ເນາະ ເຮົາ ດຽວຊິພາເມືອຊົມປີ້ງໄກ່ຊີໂນອີກຊິດອກ. ຊິໄຫວຢູ່ບໍ່? ຊິເມືອບໍ່? ຄັນຜູ້ສາວຢູ່ເມືອບໍ່? ຄິດຍາກກັນແລ້ວເບິ່ງຊົງເດ້. 50 50 ແລ້ວລາວກໍເນາະ. ຄັນຜູ້ສາວຢູ່ບໍ່ຮູ້ລະ. ວ່າຜູ້ສາວຢູ່ ຜູ້ສາວບໍ່ຕອບອັນນີ້ເນາະ. ແລ້ວຊິກ້າມາສູ້ໜ້າບໍ່? ຄັນວ່າມາໂລດ ມາຫຼິ້ນນຳຕິ. ຈັກມື້ສອງມື້ເຈົ້າຈັ່ງເມືອ ກໍເອົາຈັງຫວະເນາະ. ຂ້ອຍບໍ່ຍາກດອກຂ້ອຍ ສົ່ງໄປສົ່ງມາແລ້ວບໍ່ຍາກດອກ ເມືອເດັ່ນຊັ້ນວ່າ. ຮູ້ຈັກຮັກແພງກັນໄວ້ກໍດີ. ພີ່ນ້ອງເອີຍ ໄປມາຫາສູ່ ໃຫ້ບໍ່ຄຽດກັນດອກຄົນເຮົາເນາະ. ໂດຍ ເປັນໝູ່ກັນກໍໄດ້. ເກີດເປັນ ບໍ່ໄດ້ຕອບເລີຍບໍ່ແຕ່ວານນີ້ນະ? ຍັງບໍ່ໄດ້ແຊັດເລີຍ. ບໍ່ແຊັດ ລາວກໍບໍ່ໄດ້ແຊັດມາຕິ? ຕ່າງຄົນຕ່າງບໍ່ແຊັດ. ຈັກຂ້ອຍຊິເວົ້າແນວໃດ ຈັກຄົນ ຂ້ອຍມີແຕ່ຫົວຂ້ອຍວ່ານີ້. ເອີເນາະ ຂ້ອຍບໍ່ຈັກຄວາມເວົ້າອີ່ຫຼີ ຂ້ອຍຊິ ຂ້ອຍບໍ່ຈັກຄວາມເວົ້າອີ່ຫຼີ. ຕອບແນວໃດກໍມັນໄປບໍ່ໄດ້ເດ້ແບບນີ້ເນາະ. ຂ້ອຍຊິເຂົ້າຂ້າງໃຜ ຈັກຊິເວົ້າແບບໃດ ຈັກຊິແນວໃດນະ. ຂ້ອຍມີແຕ່ຫົວຊື່ ຂ້ອຍວ່ານີ້. ຂ້ອຍບໍ່ຈັກຄວາມເວົ້າ ມີແຕ່ຫົວ ຂ້ອຍເວົ້າແລ້ວຂ້ອຍກໍຫົວ ຈັກແນວວ່ານະ ໃຫ້ວ່າແນວໃດ. ໂອ້ຍເນາະ ສຽງລົດຄືດັງແທ້. ມືດ ຄືມືດແທ້ໂທລະສັບເຈົ້າ ຫຼືເປັນນຳຟິມ? ບໍ່ ເປັນນຳຟິມ. ຟິມມັນ ຂ້ອຍໃສ່ຟິມອັນນັ້ນ ຟິມອີ່ຫຍັງເຂົາຮ້ອງນະ. ອໍ ຟິມກັນເສືອບບໍ່? ຟິມກັນເສືອບ ແບບວ່າ ໂອເຄ ໃຫ້ມັນຄຶ້ມໆແດ່ຈັກໜ້ອຍນະ ມັນກະຈົກມັນກໍຊິເຫຼື້ອມ. ກັນເສືອບ ແຕ່ເຮົາຫຼິ້ນຊື່ດຽວ ຄົນອື່ນສ່ອງບໍ່ເຫັນນະ. ບໍ່ເຫັນ. ເຮົາເຮັດຫຍັງຢູ່? ມັນມືດເລີຍ. ມັນມືດ ຈິງກະແຈ້ງຢູ່ ມັນເປັນນຳຟິມໂທລະສັບ. ເອົາ ໂອເຄຊະເນາະ ມີແຕ່ວ່າຢາກມາຖາມທາງນ້ອງເພິ່ນຊື່ໆ ພີ່ນ້ອງເນາະ ມາຢ້ຽມຢາມ. ເມື່ອສົງການເມື່ອຫັ້ນກະໄປມາຫາສູ່ດິນກັບນ້ອງເພິ່ນຢູ່ ແຕ່ວ່າບໍ່ມີໂອກາດເວລາຖ່າຍທຳເນາະ. ຢ້ຽມຢາມຖາມຂ່າວດິນນຳກັນ ຄິດວ່າຊິຊວນນ້ອງເພິ່ນເມືອດິນຈັກມື້ສອງມື້ຈັ່ງຂຶ້ນມາວ່າ ພີ່ນ້ອງເອີຍ ວ່າທາງນັ້ນບັດໄປກຸງເທບແລ້ວ ເຮັດຈັ່ງໃດຊະເນາະ ວ່າກັນເຮົາເນາະ. ໄປແລ້ວ ໄປແລ້ວ. ເອີ ໄປແລ້ວ ໄປແລ້ວ ພີ່ນ້ອງເອີຍ. ອົກຫັກແລ້ວຊະບາດນີ້. ອົກຫັກຈາກສາວຊີໂນລະ. ອົກຫັກຈາກສາວຊີໂນລະບາດ. ສີ່ມື້. ອົກຫັກສີ່ມື້ລະ. ອົກຫັກສີ່ມື້. ເນາະ. ບອກແມ່ຢູ່ບໍ່ວ່າມັກຜູ້ສາວຊີໂນ? ລາວຈັກຢູ່ບໍ່? ລາວຈັກຢູ່ບໍ່? ໄດ້. ແມ່ເຈົ້າຈັກຢູ່ບໍ່? ໄດ້ ເຂົາເບິ່ງຄລິບຢູ່. ເອີ ລາວເບິ່ງຄລິບຢູ່. ເອີ ລາວກໍເບິ່ງຄລິບຄືກັນບໍ່? ເຂົາຫຍອກກັນຢູ່. ເອົາ ສະເນາະ ມີແຕ່ວ່າມີຫຍັງຈະໄດ້ກໍຈັ່ງວ່າຈັ່ງຄຸຍນຳກັນເນາະ. ອັນຍິນວ່າທາງລູກເຂີຍຫຼ້າເພິ່ນມີຈັດງານກິນລ້ຽງໄດ໋ມື້ນີ້. ລູກເຂີຍຫຼ້າ. ໂອ້ ຜູ້ໃດນີ້ບໍ່? ເຂີຍຫຼ້າບໍ່? ເພິ່ນເຂີຍຫຼ້າພຸ້ນ. ຄືເຫັນທາງນັ້ນສຸຂີກໍເຈົ້າກໍໄປຊື້ກັບລາວໄດ້ກິນນີ້ເນາະ. ເອີ ໄປຊື້ເຄື່ອງບໍ່? ຊື້ເຄື່ອງ ພໍດີແລ້ວ ໄປກິນນຳກັນເນາະ. ກິນລ້ຽງບໍ່? ກິນລ້ຽງມັນຢູ່. ເລີ່ມແລ້ວບໍ່ນະຮະ? ຄືວ່າເລີ່ມແລ້ວ ຫິ້ວໄປແລ້ວກິນ. ຈະເລີ່ມພິທີແລ້ວເບິ່ງນີ້. ໄປຊະເຮົາເນາະ ແຍກຍ້າຍເນາະ. ໄປ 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 ໄປ. ອ່ະ ຈັ່ງວ່າກັນ. ສະບາຍດີເດີພີ່ນ້ອງເດີ. ມີໂອກາດດຽວຊິໄປຢ້ຽມຢາມ ຈັ່ງວ່າກັນ ຈັ່ງວ່າກັນ ເນາະ ຈັ່ງວ່າກັນ ຈັ່ງວ່າກັນ. ໄປຫາກິນເຂົ້າກ່ອນເນາະ. ໄປ ພີ່ນ້ອງເອີຍ ຜິດຫວັງແລ້ວ ສີ່ມື້ແລ້ວບາດນີ້ເນາະ. ໄດ້ເລີ່ມແລ້ວບໍ່? ອາດຈະ ອັນນີ້ແຫຼະ ພາກັນກິນແລ້ວພີ່ນ້ອງເອີຍເນາະ. ອ່ະ ແລະ ພີ່ນ້ອງເນາະ ກະມາພູດມາຄຸຍຫຼິ້ນກັບທາງນ້ອງເພິ່ນພີ່ນ້ອງເນາະ ເພາະວ່ານ້ອງເພິ່ນນີ້ນິໄສໃຈຄໍນີ້ກະໂອເຄເນາະ ຕາມທີ່ບໍ່ຊຽງຕິດຕາມມານີ້ພີ່ນ້ອງເອີຍ ເພາະວ່າຄົນໃດຄົນໜຶ່ງທີ່ບໍ່ຊຽງຊິເຂົ້າໄປຫາໄດ້ນີ້ ໂອ້ ບໍ່ແມ່ນງ່າຍໆເດ້ພີ່ນ້ອງ ບໍ່ຊຽງເບິ່ງໄດ໋ ນີ້ຖືວ່າໂອເຄໄດ໋ນີ້ພີ່ນ້ອງເອີຍເນາະ. ເອົາແຫຼະເນາະ ກະແຫຼະພີ່ນ້ອງ ເວົ້າເລື່ອງຄູ່ຮັກຄູ່ແພງກະເວົ້າກັນຍາກເນາະພີ່ນ້ອງເນາະ. ມີແຕ່ວ່າກໍວ່າກັນໄປເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ສະບາຍດີ.